ະບາຍດີທຸກຄົນ, ມື້ນີ້ໄປຍ່າງຕະຫຼາດ ໄດ້ຜັກໜາມກັບຜັກຕຳນິນມາແນວລະມັກ. ໄປໄດ້ຢູ່ຕະຫຼາດສິລິນທອນທຸກຄົນເອີຍ, ເພື່ອຊິເຫັນຜັກແນວນີ້ນະຫາຍາກ. ຕັ້ງແຕ່ມາຢູ່ນີ້ກໍບໍ່ທັນໄດ້ກິນຜັກແບບນີ້ຈັກເທື່ອທຸກຄົນເອີຍ. ກຳລັງເຫັນເຂົາຂາຍມື້ແລກ ແລ້ວກໍເລີຍຈັດເລີຍທຸກຄົນ. ສິ່ງແລກທີ່ຄິດຕອນເຫັນຜັກນີ້ກໍຄືຢາກກິນຊຸບຜັກ. ດຽວເຮົາມາລຸ້ນກັນວ່າມາເຮັດຢູ່ນີ້ມັນຊິເປັນຕາກິນຢູ່ບໍ່. ໄດ້ຜັກມາແລ້ວ ເຮົາກໍສ້ອມແຊມມັນ ແລ້ວກໍເອົາມາລວກແບບນີ້ເລີຍທຸກຄົນ. ຄັນຢູ່ບ້ານເຮົານີ້ແມ່ນບໍ່ໄດ້ຊື້ເດ້ທຸກຄົນເອີຍ. ໄປຫາຢູ່ຮ່ອງນ້ຳເນາະ, ສ່ວນຫຼາຍຫັ້ນອີ່ພໍ່ໄປຫາ, ແຕ່ດຽວນີ້ຫັ້ນບໍ່ໄດ້ກິນແຕ່ດົນ. ມີໃຜເຄີຍກິນຊຸບຜັກຢູ່ບໍ່ທຸກຄົນ? ຖ້າມີຜັກຫຼາຍໆຢ່າງມາສຸມກັນນີ້ຫັ້ນແຮງແຊບເລີຍທຸກຄົນເອີຍ. ອັນນີ້ມີສອງຢ່າງເນາະ, ເຮົາກໍໃສ່ຕາມເຮົາມີຫັ້ນລະ. ເຄື່ອງປຸງເຮົາກໍຊິມີຕັ້ງແຕ່ປາແດກກັບແປ້ງນົວ ແລ້ວກໍໃສ່ໃນງາລົງໄປ. ຕອນຕົ້ນຄລິບດີກໍຂົ້ວຜັກບົ່ວຫົວແດງ, ໝາກພິກ ແລ້ວກໍຂີງ ເພື່ອຈະເອົາມາຕຳໃສ່ຊຸບຜັກຂອງເຮົານີ້ລະ. ບໍ່ຮູ້ວ່າມີຄົນມັກນຳຫຼືບໍ່ເນາະ, ເພາະວ່າໃສ່ຂີງບາງຄົນກໍບໍ່ມັກ. ດີເປັນຄົນໜຶ່ງທີ່ວ່າມັກກິນປາແດກ, ມັກກິນເຜັດກິນເຄັມ ແລະເປັນຄົນທີ່ວ່າມັກເປັນລົງຂາວເນາະທຸກຄົນເນາະ, ໂດຍສະເພາະກິນຕຳໝາກຫຸ່ງອີ່ຫຍັງຫັ້ນນະທຸກຄົນ. ແຕ່ຕອນນີ້ດີບໍ່ຢ້ານແລ້ວ ເພາະວ່າມີຕົວຊ່ວຍທີ່ດີ. ໄປຊອກຊື້ເດີທຸກຄົນ, ສະໝຸນໄພເສີມສາວ.